ຄື່ອງປຸງປະສົມປະສານເລີຍ. ສະບາຍດີ ສະບາຍດີທຸກຄົນ ສະບາຍດີ FC ທີ່ເຂົ້າມາຮັບຊົມ. ຄລິບນີ້ສາລີຢູ່ທີ່ງານດອງເດີພີ່ນ້ອງເດີ ງານດອງ ງານແຕ່ງງານ ໃນໝູ່ບ້ານແຫ່ງໜຶ່ງ. ອັນນີ້ຫ່າງຈາກບ້ານສາລີປະມານ 3 ເກືອບ 4 ກິໂລ. ຕັດພາບມາຈຸດນີ້ ພໍດີຮອດບ່ອນເຮືອນເຈົ້າພາບຝ່າຍຍິງ ແລະ ເຮືອນເຈົ້າສາວ ມີເຕັນສອງຊຸດພີ່ນ້ອງ. ມື້ນີ້ລົງເຄື່ອງສຽງພ້ອມ ສາລີລົງເຄື່ອງສຽງຢູ່ບ້ານໝູ່ເພື່ອນສາລີ ບ້ານທີ່ມີເຄື່ອງສຽງເລີຍ. ເກັບພາບຕອນເຊົ້າພີ່ນ້ອງ ຕອນນີ້ເວລາປະມານ 6 ໂມງ 7 ໂມງນີ້ລະ 7 ໂມງເຊົ້າ ໃນເຮືອນເຈົ້າສາວນີ້ເລີຍ ເຈົ້າພາບຜູ້ນີ້ລະ. ເພິ່ນກໍເຄີຍໄປຮັບໃຊ້ເຄື່ອງສຽງເມື່ອຊ່ວງເດືອນຫຼັງ ກໍຫຼາຍເທື່ອເພິ່ນໄປນຳເດີ ເຈົ້າພາບນີ້. ອັນນີ້ເພິ່ນກຽມງານອັນນີ້ນະ ເຂົາຈະແບ່ງຊີ້ນຄວາຍ ຊີ້ນງົວ ຊີ້ນຄວາຍມື້ອື່ນນະ. ນີ້ເຂົາເຮັດໂພດ ຜູ້ໃຫຍ່ໃນໝູ່ບ້ານ. ມື້ອື່ນນີ້ກໍຈະມີການກິນສັດໃຫຍ່ ແຕ່ເຂົາຕ້ອງເຮັດຂັ້ນຕອນຈຸດນີ້ຂຶ້ນມາ. ນີ້ເດ້ ກຽມ ມື້ນີ້ເປັນມື້ກຽມ ມື້ອື່ນເປັນມື້ກິນຄວາຍ. ຖ້າວ່າມີສັດໃຫຍ່ ຢ່າງເຊັ່ນຄວາຍທີ່ທາງເຄີຍເພິ່ນເອົາໃຫ້. ລົມແຮງ ອາກາດປະປ່ຽນມື້ນີ້. ແລ້ວກໍທາງຝ່າຍຍິງ ແມ່ຍິງເພິ່ນກໍເຮັດວຽກທີ່ກ່ຽວກັບເຂົ້ານຳ. ນີ້ເດ້ ທາງຖ້ວຍທາງໝໍ້ກໍເຕັມມາຍະ ເພິ່ນກຽມກັນໃນງານ ພີ່ນ້ອງເນາະ. ອີກໜຶ່ງງານ ແລະ ໜຶ່ງປະເພນີທີ່ສາລີຢາກໃຫ້ FC ໄດ້ຊົມ ອີກໜຶ່ງງານແຕ່ງພີ່ນ້ອງ. ເພິ່ນໜຶ້ງເຂົ້າດ້ວຍເຕົາໄຟຟືນ ດັງກັນແບບນີ້ ນີ້ ສອງບ່ອນສາມບ່ອນນີ້ແມ່ນໝົດ. ແລະ ອັນນີ້ກໍເປັນບ່ອນທຳຢູ່ຄົວກິນຂອງເພິ່ນແມ່ນໝົດອັນນີ້. ແລ້ວກໍທາງນີ້ ອັນນີ້ພິເສດເລີຍໃນຈຸດນີ້ ເພິ່ນເຮັດສູງໆຂຶ້ນມາອັນນີ້ນະ ນີ້ໆ ເພິ່ນເອົາໄມ້ຄ້ຳຂຶ້ນມາ ແລ້ວເພິ່ນຈະເຮັດບ່ອນທຳຢູ່ຄົວກິນ. ຖ້າວ່າສັດໃຫຍ່ ຢ່າງເຊັ່ນງົວຄວາຍ ແລ້ວເພິ່ນຈະຂຶ້ນໄປທຳອາຫານຢູ່ຈຸດນີ້. ສ່ວນຫຼາຍຜູ້ຊາຍຈະເປັນຄົນທີ່ຂຶ້ນໄປເຮັດ ພີ່ນ້ອງເນາະ ອາຫານທີ່ກຽມໃນງານນັ້ນແຫຼະ. ແຕ່ວ່າຂັ້ນຕອນຈຸດນີ້ເດ ສາລີຊິພະຍາຍາມລວມພາບໃນຂັ້ນຕອນຕໍ່ໆໄປ ຫຼື ວິນາທີຕໍ່ໄປນີ້. ຄົນນີ້ຍັງມາບໍ່ຫຼາຍ ດຽວເຄື່ອງສຽງມາກໍຈະມີແຂກຄົນມາຮ່ວມໃນງານນີ້ຫຼາຍກວ່ານີ້. ອັນນີ້ຂັ້ນຕອນໜຶ້ງເຂົ້າໃຫ້ແຂກຄົນໄດ້ຮັບປະທານສຳລັບຕອນເຊົ້າ. ດຽວທາງເຄີຍມາພ້ອມພີ່ນ້ອງ. ອັນນີ້ຖ້ວຍໝໍ້ ດຽວທາງເຄີຍມາ ທາງໂຕະທາງເຕັນກໍເລີ່ມມານັ້ນແຫຼະ. ທາງພຸ້ນດຽວເຄື່ອງສຽງມາ ແລ້ວກໍມີຫຍັງ ມີໝູພ້ອມ ໝູເພິ່ນເອົາມາແຕ່ ເພິ່ນຊື້ມາແຕ່ເມືອງພຸ້ນແຫຼະພີ່ນ້ອງ. ນີ້ສາລີເຫັນເມື່ອກີ້ເຂົາເອົາລົງແຕ່ລົດນີ້ເດ້ ໝູທີ່ເຂົາຈະກິນເມື່ອຄືນນັ້ນແຫຼະນີ້ ໜ້າຈະແມ່ນອັນນັ້ນນີ້ ງານໃນງານອັນນີ້ ເປັນໝູພັນນີ້. ໂຕນີ້ແຫຼະ. ເອົາ ພີ່ນ້ອງ ກຽມຂັ້ນຕອນຊິໄດ້ລົງເຄື່ອງສຽງ ຕິດຕັ້ງເຄື່ອງສຽງ ແລ້ວກໍເກັບພາບໃຫ້ເຫັນໜ້າສາລີນຳ ພີ່ນ້ອງ. ສະບາຍດີ ເກັບພາບຫຼາຍໆຢ່າງໄປນຳ. ນີ້ຄືງານແຕ່ງຢູ່ທີ່ໝູ່ບ້ານວັງບວງ ພີ່ນ້ອງເນາະ. ເກັບພາບຕໍ່ເນື່ອງ ສາລີຕັດພາບອີກເທື່ອໜຶ່ງ ຈຸດນີ້ ຊັອດນີ້. ອັນນີ້ບ່ອນໄມ້ທີ່ເຂົາເອົາໄມ້ໂຕນີ້ໄປມັດຄວາຍ ແລ້ວກໍຄືທີ່ ດຽວມີຄວາຍທີ່ທາງເຄີຍເພິ່ນເອົາມາ ຄັນວ່າທາງເຄີຍມາ ດຽວກໍຈະມີຂັ້ນຕອນຫຼາຍໆຢ່າງ ພີ່ນ້ອງ. ເກັບພາບຕໍ່ເນື່ອງ ແລ້ວເພິ່ນຈະຝັງດິນໄມ້ໂຕນີ້ ແລ້ວກໍຈະຜູກເຊືອກໃນຈຸດນີ້ ເອົາອອກຈາກນີ້ແລ້ວເອົາໄປກິນ ກໍຄືມື້ອື່ນ. ແຕ່ວ່າໃຫ້ FC ໄດ້ຊົມຕອນນີ້ກໍຄືໄມ້ທີ່ເຂົາມັດຄວາຍ ເຂົາເອີ້ນວ່າມັດຄວາຍນີ້ແຫຼະ ສະຖານທີ່ຜູກຄວາຍ. ເຂົາບໍ່ໄດ້ຜູກໄປທົ່ວທີບ ພີ່ນ້ອງເນາະ ໃຫ້ໄດ້ເຫັນຫຼາຍໆຢ່າງ. ນີ້ຄວັນໄຟເພິ່ນເລີ່ມທຳອາຫານ ເຜົາໝູ ໝູເມື່ອກີ້ຫັ້ນແຫຼະພີ່ນ້ອງ ເຂົາເລີ່ມທຳອາຫານແລ້ວບັດນີ້. ເຂົາເຜົາແລ້ວກໍຈະໄດ້ດຳເນີນການທຳອາຫານໃຫ້ແຂກຄົນມາຮ່ວມໃນງານໃນເວລານີ້ໄດ້ກຽມເລີ່ມຮັບປະທານອາຫານຕໍ່ໄປ. ສຳລັບເຮືອນເຈົ້າສາວ ກຽມຫຼາຍໆຢ່າງ ພີ່ນ້ອງເນາະ. ກຸ່ມນີ້ພາກັນກິນເຂົ້າຕອນເຊົ້າ ຜູ້ຊາຍທີ່ກຽມເຮັດວຽກສຳລັບຕອນເຊົ້ານະ ຫຼັກໆເລີຍເພິ່ນທຳອາຫານໝູຢູ່ຕອນນີ້ ກິນປະຄອງໄປກ່ອນ ກ່ອນຊິຮອດວຽກຫຼາຍໆຢ່າງພີ່ນ້ອງ. ອ້າຍໆນ້ອງໃນໝູ່ບ້ານນີ້ແຫຼະ. ໂອ້ ທາງພຸ້ນເພິ່ນປູອັນບ່ອນທຳອາຫານນັ້ນແຫຼະພີ່ນ້ອງ ເພິ່ນປູຜ້າ ຜ້າບັດ ປູໄດ໋ ສະຖານທີ່ທຳຢູ່ຄົວກິນ ກຽມອາຫານພີ່ນ້ອງເນາະ. ຝັ່ງນີ້ກໍດັງຟືນດັງໄຟ ທຳອາຫານກໍຄືໝູນັ້ນແຫຼະ ກຽມຫຼາຍໆຢ່າງພີ່ນ້ອງ ເພື່ອຊິໄດ້ກິນອາຫານ ເພື່ອຊິໄດ້ແລ້ວຂັ້ນຕອນແຕ່ງຢູ່ຄົວກິນນະ. ຝັ່ງພຸ້ນເຝົ້າກັນຢູ່ນະ. ນີ້ແຫຼະງານແຕ່ງພີ່ນ້ອງເນາະ. ຝັ່ງເຈົ້າສາວ ເຂົາວ່າມີງົວຄວາຍ ກໍຈະກຽມອາຫານອີກແບບໜຶ່ງ ຫຼາຍໆຢ່າງພີ່ນ້ອງ. ໂຕໝູນັ້ນແຫຼະພີ່ນ້ອງ ເຂົາເຜົາ ເຜົາແລ້ວກໍເອົາໄປທຳອາຫານຕໍ່ ກໍຄືໄປລ້າງໄປປາດຕ່າງໆເດີພີ່ນ້ອງເດີ ຂັ້ນຕອນ ແລະເຂົາເອົາໄປລ້າງນັ້ນເອງ. ສາລີຖ່າຍຫຼາຍໆຂັ້ນຕອນພີ່ນ້ອງ ເອົາໄປລ້າງກ່ອນຊິທຳອາຫານຕໍ່ເນື່ອງ ຈຶ່ງສາມາດຈະກິນໄດ້ນີ້ ຫຼາຍຂັ້ນຕອນນະ. ກຽມຂັ້ນຕອນຫຼາຍໆຢ່າງ ຝັ່ງເຮືອນຄົວ. ຫຼັງຈາກທີ່ເພິ່ນຊຳແຫຼະເປັນຊີ້ນເປັນເນື້ອແລ້ວ ເພິ່ນກໍຂຶ້ນໄປເໜືອຈຸດເທິງນະ ສັງເກດເດີພີ່ນ້ອງ ຊີ້ນໝູນະ ໃຫ້ເຫັນນຳກັນເນາະ ພາບນີ້. ທຳລາບ ຫຼືວ່າເຮັດລາບໝູນັ້ນແຫຼະ ກຽມ. ດຽວທາງເຄີຍມາກໍຈະມີການກິນເຂົ້າກິນນ້ຳ ປົກປັກປົກເປັກຢູ່ ມີສຽງເພິ່ນທຳລາບຢູ່ພີ່ນ້ອງເນາະ ທຳອາຫານໃນຈຸດທີ່ເຮັດຂຶ້ນມາສູງໆ ຈຸດນີ້ລະ. ນີ້ແຫຼະການແຕ່ງຢູ່ຄົວກິນ ການທຳອາຫານ ເພື່ອຊິໄດ້ກິນອາຫານນີ້ ໂອ້ ບໍ່ແມ່ນແຕ່ຄົນດຽວເຮັດເດ້ພີ່ນ້ອງ ກໍຄືອ້າຍນ້ອງໃນໝູ່ບ້ານຫຼາຍຄົນຊ່ອຍກັນເຮັດ ເພື່ອຊິໄດ້ແລ້ວອາຫານ ເພື່ອຊິໄດ້ກິນ. ອາຫານນີ້ກໍຄືໝູ. ອັນນີ້ກໍຈຸດອາຫານ ກຽມເກືອແປ້ງນົວຫຼາຍຢ່າງ ເພື່ອຊິໄດ້ກິນອາຫານ ເພື່ອຊິໄດ້ແລ້ວ. ອັນນີ້ກໍປີ້ງຢູ່ນີ້. ສາລີຕັດພາບຈຸດນີ້ພີ່ນ້ອງ ອັນນີ້ຖອຍລົດກຳລັງຊິເອົາເຄື່ອງສຽງຂຶ້ນລົດຄັນນີ້ເດ້ ຊິເອົາໄປໃນຈຸດງານໃນເຮືອນເຈົ້າພາບຝ່າຍຍິງ ຫຼືວ່າເຮືອນເຈົ້າສາວນັ້ນແຫຼະ. ສາລີຕັດພາບມາຈຸດນີ້ ວົງທີ່ເຄີຍຖ່າຍຫຼາຍເທື່ອນັ້ນແຫຼະ. ດຽວຊິເອົາຂຶ້ນຕູ້ເບດ ນີ້ດອກລຳໂພງກໍເອົາເຂົ້າແລ້ວບັດນີ້. ເອົ້າ ມື້ນີ້ຊິໄດ້ເປີດຫົກໜ່ວຍພີ່ນ້ອງ ຫົກໃບ ລຸ້ນນຳກັນຢູ່ພຸ້ນແຫຼະ ບ້ານເຈົ້າສາວ. ເຫຼັ້ງຫົກໃບເລີຍ ຈົກລົດ ລົດເລີຍ. ເອົາຕູ້ຂຶ້ນລົດ ຂັ້ນຕອນນີ້ແຫຼະພີ່ນ້ອງ ຂຶ້ນຮອດພຸ້ນແລ້ວຊິຕັ້ງອີກເທື່ອໜຶ່ງ. ເອົາ ທຸກຄົນ ສາລີຂີ່ລົດອີຕອກອີແຕນໄປນຳ ຊິເຂົ້າໄປຈົນຮອດເຮືອນເຈົ້າສາວພຸ້ນແຫຼະ ທາງໜ້າພຸ້ນແຫຼະ. ອນນີ້ມາຮອດເຮືອນເຈົ້າສາວແລ້ວ. ເບິ່ງລະເບີນ ປືນລະເບີນ. ນີ້ ຕອນນີ້ຕັ້ງສອງໜ່ວຍລົງກ່ອນແລ້ວ ສອງໜ່ວຍລົງກ່ອນແລ້ວບາດນີ້. ເອົາ ບາດນີ້ໜ່ວຍທີສີ່ ນີ້ໜ່ວຍທີສີ່. ຕົວນີ້ດອກໄມ້ເດີພີ່ນ້ອງເດີ ດອກໄອ້ບາ. ຕົວນີ້ດອກໄອ້ບາ ສອງໜ່ວຍໄອ້ບາ. ອັນນີ້ກໍໄອ້ບາ ຕົວນີ້ ພວກນີ້ເປັນວອຍຫ້າໝົດເດ້ ສອງໜ່ວຍນີ້ວອຍຫ້າ. ຖ້ຽວທີສອງນີ້ພາວເວີ ແລ້ວກໍເຄື່ອງປຸງຂຶ້ນໄປໝົດເລີຍນີ້ ນີ້ເຄື່ອງປຸງ ຂອດກັບປັກໄຟ ແລ້ວກໍມີໝໍ້ຍົກຂຶ້ນໄປໝົດບາດນີ້. ປະແຕ່ສອງໜ່ວຍ ເອົາໄປຕົວເບດຫົກໜ່ວຍນະ 6 ຄູນ 6 ມື້ນີ້ ເຄື່ອງຕ່າງໆຂຶ້ນໄປເລີຍ. ໄປນີ້ ຕັດພາບຢູ່ເຮືອນເຈົ້າສາວໄປຕິດຕັ້ງລະບົບ. ຖ້ຽວທີສອງນີ້ຫຼາຍກວ່າເກົ່າລະ ເຕັມເລີຍເຄື່ອງນີ້ ເຄື່ອງປຸງປະສົມປະສານເລີຍ. ໂອ້ ເຄື່ອງຫຼາຍກວ່າເກົ່າບາດນີ້. ຕອນນີ້ສາລີຖ່າຍນີ້ ເມື່ອຕົ້ນໆນະ ຕັ້ງຕູ້ຢູ່ໃນທາງໜ້າບ້ານ ແລະ ອັນນີ້ຕັ້ງທາງຫຼັງບ້ານ ເພາະວ່າທາງຫຼັງນີ້ເດີ່ນກວ້າງກວ່າ. ດຽວອວຍກອງຝັ່ງນີ້ ນີ້ຫົກໜ່ວຍໂຕເບດ ແລ້ວກໍອວຍຝັ່ງເຕັນນີ້ເດ້ ຝັ່ງເຕັນຝັ່ງນີ້ ເພາະວ່ານີ້ສະຖານທີ່ພວກເດີ່ນກວ້າງກວ່ານະ ແຕ່ວ່າເປັນຫຼັງບ້ານພີ່ນ້ອງ. ສາລີມາຕໍ່ລະບົບເຄື່ອງປຸງນີ້ ທາງນີ້ກຳລັງຕໍ່ສາຍຟົງສາຍໄຟຢູ່. ນີ້ແຫຼະຊຸດ ຕົວນີ້ຄັບເບດ ຕົວນີ້ຄັບກາງ ແລ້ວກໍມີອີຄິວ ມີຄອດ ມີມິກເຊີ ມີໝໍ້ຍົກ. ນີ້ເດ້ ຖ່າຍທຳຫຼາຍໆຢ່າງໄປນຳ ແລ້ວກໍເກັບພາບຟັງຕູ້ກັບຟັງໂຟນດຽວ ເຊັກສຽງຕ່າງໆ ພີ່ນ້ອງເນາະ. ຕອນນີ້ໃຫ້ເຫັນປະມານນີ້. ອີຄິວນີ້ໃສ່ຊັ້ນໜຶ່ງ ຫົກໜ່ວຍນີ້ກໍໃສ່ແຕ່ສາມແຊນແນວ ຕົວນີ້ໃສ່ລະບົບໂມໂນ ໃສ່ໝົດທັງສອງແຊນແນວ ຄັບກາງ 1800 ເຄີຍຖ່າຍຫຼາຍເທື່ອແລ້ວ ແຕ່ວ່າພິເສດກໍຄືມີປັກໄຟນີ້ນະ ຈະເປັນງານທີສາມ ງານທີສີ່ ແລ້ວໃສ່ປັກໄຟ ເອົາຂຶ້ນສຽງກາງໄດ໋. ຕອນນີ້ເປັນຂັ້ນຕອນເອົາຂຶ້ນສຽງກາງພີ່ນ້ອງ. ກະຊິໄດ້ຕິດຕັ້ງລະບົບຫຼາຍໆຢ່າງ ແລະກະຖ່າຍທຳຫຼາຍໆຢ່າງພີ່ນ້ອງ. ສາລີຕໍ່ເຄື່ອງປຸງຕ່າງໆ ກະທັງເຄື່ອງປຸງກະແລ້ວໆ ມີແຕ່ຊິຕໍ່ທາງສາຍລຳໂພງບາດນີ້ນີ້ ເອົາຂຶ້ນສຽງກາງສາມໜ່ວຍ ໜ່ວຍລະສອງດອກໜຶ່ງແຫຼມ ກະຄື 6 ຄູນ 6 ເດີພີ່ນ້ອງເດີ. ມື້ນີ້ນີ້ 6 ຄູນ 6 ລົງ 6 ຄູນ 6 ລຸ້ນນຳກັນພີ່ນ້ອງ. ແຫຼມນີ້ໜ້າຈະເຈັດດອກບໍ່ ປະມານນັ້ນແຫຼະແຫຼມ. ຕົວນີ້ອາຫານເຈົ້າພາບທາງຝ່າຍຍິງ ຫຼືວ່າທາງເຈົ້າສາວເອົາອອກໃຫ້ທີມງານພວກເຮົາກິນເດ້. ຊິໄດ້ກິນເຂົ້າກ່ອນພີ່ນ້ອງ ກ່ອນຈະໄດ້ລັ່ນສຽງປ່ອຍສຽງຂຶ້ນມາ. ກິນເຂົ້າກ່ອນພີ່ນ້ອງ ອະນຸຍາດນຳ. ອາຫານກໍຈະມີຕົວນີ້ ໝູຕົ້ມ ແລະມີເຂົ້າປຸ້ນ ແລ້ວກໍມີອັນນີ້ ນີ້ ບາດນີ້ ເອົາ ພີ່ນ້ອງກິນເຂົ້ານຳກັນ ແລ້ວຈັ່ງຊິໄດ້ຖ່າຍທຳຕໍ່ເນື່ອງພີ່ນ້ອງ. ບາດນີ້ເຄີຍ ຫຼືວ່າເຈົ້າບ່າວມາແລ້ວຕອນນີ້ພີ່ນ້ອງ ທາງໂຕະທາງເຕັນ ຖືວ່າຄົນມາຫຼາຍແລ້ວ ເຕັມແລ້ວ. ເຂົາເລີ່ມກິນເຂົ້າກິນອັນນັ້ນນະ. ເຂົາມາຫຼາຍກວ່າເກົ່າແລ້ວ. ດຽວຊິເຊັກສຽງກ່ອນ. ເຂົາເລີ່ມກຽມອີກເທື່ອໜຶ່ງ ເພາະວ່າແຂກທາງເຄີຍນີ້ເລີ່ມມາແລ້ວ. ທາງຝ່າຍຊາຍ ທາງເຈົ້າບ່າວມາແລ້ວ ກໍຈະໄດ້ກຽມຂັ້ນຕອນຕໍ່ເນື່ອງບາດນີ້. ຊິໄດ້ເຫັນຫຼາຍໆຢ່າງ ແລະເກັບພາບຕໍ່ເນື່ອງພີ່ນ້ອງເນາະ. ຟັງເຄື່ອງສຽງກໍປ່ອຍແລ້ວ ແຕ່ວ່າເປີດຄ່ອຍໆ ເພາະວ່າສຽງເພງ ເພາະວ່າແຂກທັງສອງຝັ່ງສອງຝ່າຍໃນເຮືອນ ແລະເພິ່ນຍັງລົມວຽກກັນຢູ່ຕອນນີ້ພີ່ນ້ອງເນາະ. ໄກ່ ແລະໝູທີ່ທາງເຄີຍເພິ່ນເອົາມາໃຫ້ ທາງເຄີຍເພິ່ນເອົາໃຫ້ ແລ້ວກະເຂົາຈະໄດ້ດຳເນີນການທຳອາຫານ ກໍຄືນີ້ເພິ່ນຕົ້ມ ອັນນີ້ເກັບພາບໄດ້ບາງສ່ວນປະມານນີ້ພີ່ນ້ອງເນາະ ຂັ້ນຕອນໝູໄກ່ ແລະ ຮີດຄອງປະເພນີ. ນີ້ ໂຕນີ້ໄກ່ພີ່ນ້ອງນີ້ ແລະໂຕນີ້ໝູນີ້ ໂຕນີ້ໝູ ໂຕນີ້ໄກ່ ເຂົ້າຕົ້ມ ຕົ້ມສຸກ ແລ້ວກໍຂັ້ນຕອນຕໍ່ໄປກໍຈະໄດ້ທຳອາຫານ ຢ່າງເຊັ່ນ ເອົາໄປທຳພິທີໃນເຮືອນເຈົ້າພາບຝ່າຍຍິງເນາະພີ່ນ້ອງເນາະ. ທຳພິທີໃນເຮືອນເຈົ້າພາບຝ່າຍຍິງກໍຄືຫຼັງນີ້ແຫຼະ. ກ່ອນຊິໄດ້ຟ້ອນ ກ່ອນຊິໄດ້ຈັດຮອບຕ່າງໆນີ້ ໂອ້ ຜ່ານຂັ້ນຕອນຫຼາຍໆຢ່າງພີ່ນ້ອງ. ໃນຈຸດນີ້ເພິ່ນທຳອາຫານຢູ່ນີ້ ກຳລັງທຳອາຫານຕໍ່ເນື່ອງ ກໍຄືເຂົາເຮັດລາບອັນໝູ ສ່ວນໜຶ່ງທີ່ຍັງບໍ່ໝົດ ແລ້ວເຂົາຈະທຳລາບຕໍ່ເລີຍນີ້. ອີກຝັ່ງໜຶ່ງກໍເປີດເພງຢູ່. ມາເດີພີ່ນ້ອງ ມາເດີ ມາຫຼິ້ນດອງຢູ່ບ້ານເຮົາ ພັນໝູພັນ ບ້ານວັງມ່ວງ ຊິກິນດຽວໄວ້ ໂອ້ລະຈານ ໂອ້ລະຈານ ສົງສານມາໂລດ. ໂຕນີ້ເພິ່ນຈະເອົາໄປປີ້ງນີ້ ໂອ້ ເອົາ ອັນນີ້ກໍແມ່ນໝົດນີ້ ເຂົ້າຕົ້ມໄວ້ ດຽວສາລີເປີດເບິ່ງນີ້ເດ້ພີ່ນ້ອງ. ໂຕນີ້ໝູທີ່ທາງເຂີຍເພິ່ນເອົາມາ ແລ້ວກໍເພິ່ນກໍຕົ້ມ ແລ້ວກໍໂຕນີ້ໄກ່ນີ້ ໂຕນີ້ໄກ່ພີ່ນ້ອງ. ດຽວສຸກແລ້ວກໍຊິໄດ້ທຳຂັ້ນຕອນຕໍ່ໄປເນາະພີ່ນ້ອງເນາະ. ຂັ້ນຕອນນີ້ເຂົາຕ້ອງເອົາໄປທຳພິທີກັນກ່ອນເດ້ ພວກສັດພວກນີ້ກໍຄືໝູແລະໄກ່ນີ້. ໂອ້ ນີ້ຝັ່ງນີ້ກໍເຮັດລາບຊຸນລະມຸນຢູ່ ອັນນີ້ກໍປີ້ງຊີ້ນຢູ່ຜູ້ນີ້. ເອົ້າ ທາງພຸ້ນທາງເຂີຍເພິ່ນມາແລ້ວນີ້ ພ້ອມກັບຄວາຍເດີພີ່ນ້ອງເດີ. ທາງເຈົ້າບ່າວກຸ່ມທີ່ເອົາຄວາຍມາ ອີກກຸ່ມໜຶ່ງກໍມາກ່ອນ ແຕ່ວ່າກຸ່ມນີ້ເອົາຄວາຍມານີ້. ຄວາຍຊິເອົາລົງບັດນີ້ ຄວາຍທາງເຂີຍ. ອັນນີ້ນ້ອງໆເພິ່ນຊິປູກຕົ້ນກ້ວຍ ຫຼືວ່າກົກກ້ວຍໜ້າເວທີເດີພີ່ນ້ອງ. ຕົ້ນກ້ວຍນີ້ເດ້ ກ້ວຍ ຄັນຟ້ອນມື້ແລງນະ ໂອ້ ເຂົາຈະໄດ້ຟ້ອນອ້ອມຕົ້ນກ້ວຍນີ້ແຫຼະ. ແຕ່ວ່າສາລີຊິເກັບພາບຫຼາຍໆຢ່າງໄປນຳ. ຫຼາຍງານ ຫຼາຍຈຸດ ຫຼາຍປະເພນີ ມີຄວາມແຕກຕ່າງ ແລະ ປະປົນກັນໄປບາງໝູ່ບ້ານ. ແຕ່ວ່າຈຸດນີ້ ໂອ້ ຄັນປູກແລ້ວບັດນີ້ ເອົ້າ ກໍຈະໄດ້ຟ້ອນເຕັ້ນເຈົ້າສາວເຈົ້າບ່າວນີ້ ໂອ້ ອ້ອມເວທີມື້ແລງພີ່ນ້ອງ. ເອົ້າ ກັບມາທາງນີ້ອີກເທື່ອ ຍັງຢູ່ໃນຂັ້ນຕອນທຳຢູ່ຄົວກິນ. ອັນນີ້ປີ້ງຊີ້ນກັນຢູ່ ຊຸນລະມຸນນະວຽກຫຼາຍຢ່າງ. ຈາມຫ້ວຍກວ່າຢູ່ຕະທັນນ້ອງ ຈາ ຈາ. ຊຸນລະມຸນນະ ວຽກຫຼາຍຢ່າງ ຫຼັກໆເລີຍກໍຈະມີການທຳຢູ່ຄົວກິນນີ້ແຫຼະ. ອີກຝັ່ງໜຶ່ງກໍສຽງເພງເປີດກັນຕະຫຼອດເລີຍ. ເບຍຄືໄປເລີຍ ເບຍໄດ້ເຂົາແຕະຊຸຍເລີຍ. ກໍແບ່ງກັນກິນນະບັດນີ້ ນີ້ຊີ້ນ ໄປໆ ມາ. ອັນນີ້ກໍປີ້ງກັນຢູ່ຝັ່ງນີ້ກໍເອົາ. ຝັ່ງນີ້ຕະຫຼາດຕະຫຼີເຂົາເອົາເຄື່ອງມາຂາຍພີ່ນ້ອງນີ້. ນີ້ ດຽວສາລີຊິຊື້ຊ່ອຍແມ່ເຖົ້າເພິ່ນ ອັນນີ້ນະ ສົມໂບ ເທົ່າໃດແມ່ເຖົ້າ? 6,000 5,000 6,000 ເນາະ ນີ້ 6,000 ກີບພີ່ນ້ອງ. ໂອເຄ ໂອເຄ ເຖົ້າເພິ່ນກໍຂາຍແບບນີ້ເລີຍ ວາງຂາຍແບບນີ້ເລີຍເນາະ. ໂອ້ ຕະຫຼາດຕະຫຼີ ດຽວພາມາເບິ່ງທາງນີ້ກ່ອນພີ່ນ້ອງນີ້. ຮອບສຸດທ້າຍທ້າຍສຸດເນາະ ທາງອີຕາກໍສົກກະສຽມລາໄຟຈາກຄືກັນພີ່ນ້ອງເອີຍ ຊິໄດ້ພັກຜ່ອນວ່າຊັ້ນເນາະ ເພາະວ່າມື້ແລງຍັງຊິໄປຕໍ່ທາງບ້ານລຳໂບໃຫຍ່ວ່າຊັ້ນເນາະ ສາມສີ່ຄືນຊ້ອນເລີຍ ບໍ່ໄດ້ພັກຜ່ອນເລີຍບັດນີ້. ເອົາເຊີນ ເຈົ້າບ່າວເຈົ້າສາວນີ້ນຳໜ້າພາທາງເນາະ ຈັດໃຫ້ເປັນກຽດລຳວົງຮອບຕອນເຊົ້າພີ່ນ້ອງເອີຍ ພ້ອມດ້ວຍອາເວຍ ວິນພວງໄຮເດີເນາະ ຫຼືວ່າທາງແມ່ຄົວເນາະ. ຕອນເຊົ້າພີ່ນ້ອງ ໄປເລີຍເພິ່ນວ່າ ຜູ້ໃດມັກມ່ວນກໍອອກມາໂລດວ່າຊັ້ນເນາະ ຊິຕອບສະໜອງໃຫ້ທັງຜົນງານເພງ ຜົນງານລຳເນາະ. ຕອນນີ້ບັນຍາກາດ ພ້ອມດ້ວຍທັງຜູ້ແຊຜູ້ສາວເດີ ສາວບ້ານໜອງບວງເຮົານີ້. ບັນຍາກາດຕອນເຊົ້າ ສາລີເກັບພາບຕອນນີ້ພີ່ນ້ອງ ເຂົ້າຜູກແຂນ ແລ້ວກໍໂຄສົກປະກາດ. ເຊີນເດີ ທາງເຈົ້າບ່າວເຈົ້າສາວນີ້ ອັນນີ້ທີມງານທາງເຄີຍເດ້ພີ່ນ້ອງນີ້ເດ້. ຜູ້ສາວພອນແລ້ວຝັ່ງນີ້. ເອົາອອກພອນຕອນເຊົ້າພີ່ນ້ອງ ບັນຍາກາດນີ້. ເອົາ ສວດໆເລີຍ ເພິ່ນວ່າສຸດສາຍ ສຸດສາຍ. ຜູ້ສາວບ້ານວັງບວງ ນີ້ລະຕອນເຊົ້າ ມື້ຄືນກໍພອນ. ຈັງຫວະແບບຕຳບັກຫຸ່ງ ເພິ່ນວ່າ ຜູ້ສາວບ້ານໜອງບວງ ເພິ່ນມັກຕຳບັກຫຸ່ງບັດນີ້ ສົງໄສຊິແຊບຕຳບັກຫຸ່ງມື້ຄືນນີ້ວ່າຊັ້ນເນາະ ກໍເລີຍຕິດໃຈວ່າຊັ້ນ. ຜູ້ສາວໝູ່ເພື່ອນຂອງເຈົ້າສາວ. າມາເບິ່ງທາງເຂີຍ ຫຼືວ່າທາງເຈົ້າບ່າວພີ່ນ້ອງ. ອັນນີ້ເພິ່ນເອົາເຄືອມ່ອນກຽມ ນີ້ກໍຄືຂຶ້ນລົດຄັນນີ້ກໍຊິເມືອບ້ານເດີພີ່ນ້ອງເດີ. ງານນີ້ບໍ່ມີການສົ່ງເຈົ້າສາວແບບເດີນທາງໄກຫຼາຍຄົນຈາກເຮືອນເຈົ້າພາບຝ່າຍຍິງ ມີແຕ່ທາງເຈົ້າບ່າວເພິ່ນຊິໄດ້ເດີນທາງເອງ. ອັນນີ້ເຂົາມາແຕ່ບ້ານເພິ່ນແຫຼະນີ້ ສາລີເກັບພາບ. ອັນນີ້ລົດເດີນທາງມາແຕ່ບ້ານເຈົ້າບ່າວພຸ້ນແຫຼະນີ້. ເອົາໄປເດີ ເຈົ້າບ່າວ. ຝັ່ງໜຶ່ງກໍປະກາດ ຝັ່ງໜຶ່ງກໍປະກາດ ປະກາດກໍຄືຢາກໃຫ້ເຈົ້າສາວເຈົ້າບ່າວນີ້ຊິໄດ້ອອກພອນບໍ່ ຫຼືວ່າແນວໃດພີ່ນ້ອງ. ຖ້າລຸ້ນນີ້ ຝັ່ງນີ້ ເຈົ້າບ່າວນີ້ຢູ່ເທິງບ້ານປາຊີ ກໍຄືເຂດເມືອງພີນ. ທີມງານເຈົ້າບ່າວໝົດນີ້ ແມ່ນໝົດ. ນີ້ເດ້ ເຈົ້າບ່າວລົງມາແລ້ວ. ຖ່າຍທຳໄດ້ບາງຊ່ວງບາງຊັອດນະ ເພາະວ່າມັນມີການເປີດເພງນະພີ່ນ້ອງ. ສາລີອັບເດດໄດ້ບາງຈຸດບາງຊ່ວງ. ໂອ້ ເຈົ້າບ່າວແຕ່ງໂຕຫຼໍ່ເນາະ ເຈົ້າບ່າວເຕັມທີ່ເລີຍ ເຈົ້າບ່າວນີ້. ໂອ້ ເອົາ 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 ເຊີນ ເຊີນ ເຊີນ. ບ້ານປາເຊຍເນາະ ເຈົ້າບ່າວເນາະ. ໂອ້ ເຈົ້າບ່າວປາເຊຍ ຝັ່ງນັ້ນຂອງເສນະບໍ່? ໂອ້ ບ່ອນຈຸດຊຸມນະເນາະ. ໂອ້ ເອົາ ເອົາ ເສື້ອຂາວເຕັມຊຸດເລີຍບັດນີ້. ເອົາ ເອົາ ກ່ຽວກັນພີ່ນ້ອງ. ຝັ່ງນີ້ພອນແລ້ວ. ເຂົ້າສູ່ລຳວົງສາມັກຄີ. ເອົາ ພ້ອມ ນີ້ເດ້ ເຈົ້າສາວລົງມາແລ້ວພີ່ນ້ອງ ເຈົ້າສາວຕອນນີ້. ເຈົ້າສາວລົງມາແລ້ວ ແລ້ວກໍເຈົ້າບ່າວນີ້ກໍຖ້ານີ້ ກ່ອນຊິໄດ້ອອກພອນໜ້າເວທີອີກເທື່ອໜຶ່ງຕອນເຊົ້າ. ເອົາ ເຊີນເຈົ້າສາວເຈົ້າບ່າວ. ກ່ອນທີ່ລໍກັນໄວ້ເນາະ ລ້ອມເລື່ອມເລີຍ ລ້ອມເລື່ອມ. ເຈົ້າບ່າວເຈົ້າສາວກ່ອນ. ນີ້ ເຈົ້າບ່າວເຈົ້າສາວກໍກ້າວມາແລ້ວບັດນີ້. ສາລີຕາມເຈົ້າບ່າວໄປນີ້ເດ້ ເຂົາອອກພອນອີກເທື່ອໜຶ່ງຕອນເຊົ້າ ຮອບປະຖົມມະເລີກຄູ່ສົມລົດ. ເອົາ ເອົາ ເຊີນເນາະ ເຈົ້າສາວມາແລ້ວ ເຈົ້າບ່າວກໍມາແລ້ວບັດນີ້. ນີ້ ຮອບສຸດທ້າຍທ້າຍສຸດແລ້ວພີ່ນ້ອງເອີຍ. ເອົາ ພ້ອມດ້ວຍທັງອັນນ່າ ເຖົ້າແກ່ແນວໂຮມ ທັງສອງກຳສອງຝ່າຍເດີ ຜູ້ແສຜູ້ສາວ. ລຳວົງຮອບນີ້ເພິ່ນວ່າຈະໄດ້ແກ່ເປັນກຽດເນາະ. ນີ້ ເຈົ້າບ່າວເພິ່ນກໍຊິໄດ້ເມືອແລ້ວເດ້ພີ່ນ້ອງເອີຍ. ເອົາ ເຖົ້າແກ່ແນວໂຮມເປັນຈັ່ງໃດທາງພໍ່ລາມນີ້ ພໍ່ລາມທັງຝ່າຍເຈົ້າບ່າວ ແລະ ເຈົ້າສາວ. ເອົາ ເຊີນເດີພໍ່ລາມເດີ ຢູ່ໃສພໍ່ລາມນີ້? ຮອບປະຖົມມະເລີກຕອນເຊົ້າ. ພໍ່ລາມນີ້ຟ້ອນກັບຜູ້ສາວເດີພໍ່ລາມເດີ ຫຼືວ່າແມ່ລາມກໍມາບໍ່? ຮະ? ເອົາ ຈັດໃຫ້ແດ່ ຈັດໃຫ້ແດ່. ອອກມາໝົດເລີຍ ທີມງານບ້ານປາເສຍເຮົາເນາະ ທາງຝ່າຍເຂີຍນີ້. ມ່ວນນຳກັນກ່ອນຕອນເຊົ້າວ່າຊັ້ນເນາະ ຈັ່ງຄ່ອຍເມືອວ່າຊັ້ນ. ຈັ່ງຄ່ອຍເມືອຂີ່ລົດຂີ່ລາງເນາະ ມັນຈັ່ງອັນນ່າ ມີຄວາມສຸກແດ່ວ່າຊັ້ນ. ເອົາ ສອງເພງຊ້ອນເດີ ເພິ່ນຂໍມາເດີ ສອງເພງຊ້ອນເດີ ເຈົ້າບ່າວເຈົ້າສາວເດີ. ເອົາ ສອງເພງຊ້ອນເດີ ສອງເພງຊ້ອນເດີ. ນີ້ຮອບ ເພງທີສອງເດ້ ຮັກເຈົ້າເທົ່າກັບເມຍວ່າຊັ້ນເດີ. ອີກສາມກະຊົງຊິອອກໃຫ້ຟັງວ່າຊັ້ນເດີ. ເອົາ ບັດນີ້ໄປສົ່ງນ້ຳກ່ອນເດີ. ສົ່ງນາງກ່ອນ ສົ່ງນາງກ່ອນ ພີ່ນ້ອງເອີຍ. ເອົາ ເຊີນເດີ ສົ່ງເຈົ້າບ່າວເຈົ້າສາວກ່ອນບັດນີ້. ຫຼັງຈາກທີ່ເຂົ້າພອນນີ້ ຂັ້ນຕອນຕໍ່ໄປພີ່ນ້ອງ ກໍຄືສົ່ງເຈົ້າສາວ. ເອົາ. ສົ່ງເຈົ້າສາວແລ້ວບັດນີ້. ຮອດລົດແລ້ວກະຄົນນີ້ຫຼາຍເດ້ພີ່ນ້ອງເນາະ ແຕ່ວ່າລົດນີ້ຄັນດຽວນີ້ ບໍ່ຮູ້ວ່າເພິ່ນຊິຂີ່ແນວໃດນີ້ ເພາະວ່າເຈົ້າບ່າວນີ້ເດີນທາງແຕ່ບ້ານນີ້ ກໍຖືວ່າອ້າຍນ້ອງຂອງເພິ່ນຫຼາຍຄົນເດ້ພີ່ນ້ອງ ກາຍເປັນສອງກຸ່ມບັດນີ້ ເຂົາກຳລັງລົມກັນຢູ່ນີ້ ເຈົ້າສາວເຈົ້າບ່າວ. ເຈົ້າບ່າວເຈົ້າສາວນີ້ຂຶ້ນລົດແລ້ວພີ່ນ້ອງ ນີ້ແຫຼະ ຄັນທາງໜ້າກໍຄືລິເບໂຣ ເກັບພາບນີ້ ໂອ້ ຂັ້ນຕອນສຸດທ້າຍທ້າຍສຸດພີ່ນ້ອງເອີຍ. ນີ້ອ້າຍເພິ່ນ ລະວັງເດີອ້າຍເດີ. ເອົາ ຂໍໂທດຂໍອະໄພທາງເຈົ້າພາບໃຫຍ່ໃຈດີເນາະ. ໄປທີ່ບ້ານປາເຊຍ ກໍຄືພຸ້ນແຫຼະພີ່ນ້ອງ ຕ້ອງຂ້າມເຊ ນີ້ເດ້ ສະເພີລົດ. ໂອ້ ພີ່ນ້ອງ ເອົາ ສ່ວນກຸ່ມທີ່ໄປສົ່ງນີ້ກໍຄືສົ່ງຈົນຮອດຈຸດນີ້ ກໍຄືບໍ່ຫ່າງກັນຫຼາຍຈາກເຮືອນທີ່ມີງານເຄື່ອງສຽງ. ນັ້ນແຫຼະພີ່ນ້ອງເອີຍ ຂັ້ນຕອນສຸດທ້າຍທ້າຍສຸດ ເຈົ້າສາວຕ້ອງໄປທີ່ບ້ານເຈົ້າບ່າວ ກໍຄືໃຊ້ຊີວິດທີ່ບ້ານເຈົ້າບ່າວພີ່ນ້ອງ. ຖ້າວ່າມີການເອົາຜົວ ຫຼືວ່າເອົາພັນລະຍານີ້ ຕ້ອງໄປຢູ່ທີ່ບ້ານຝ່າຍຊາຍ ຫຼືວ່າເຈົ້າບ່າວນີ້ ໄປແລ້ວພຸ້ນ. ສ່ຳນັ້ນແຫຼະ ກຸ່ມທີ່ພາໄປກໍຄືມີຜູ້ຫຼັກຜູ້ໃຫຍ່ບໍ່ຫຼາຍພີ່ນ້ອງ ທາງຝ່າຍຍິງ ສ່ວນຫຼາຍກໍເປັນທາງຝ່າຍຊາຍໄດ້ນັ້ນແຫຼະ. ນີ້ກຸ່ມນີ້ກໍບໍ່ໄດ້ໄປ ນີ້ກໍມີແຕ່ສົ່ງແບບນັ້ນລະພີ່ນ້ອງ. ຂັ້ນຕອນຫຼາຍໆຢ່າງນະ ມັນຈະມີສອງກຸ່ມນະ ກຸ່ມໜຶ່ງ ນີ້ກໍກຸ່ມໜຶ່ງ. ເອົາ ຊິໄປເກັບພາບຟັງເຄື່ອງສຽງຊ່ວງທ້າຍຄລິບພີ່ນ້ອງ ບັດນີ້ ຕອນເຊົ້າມື້ນີ້ກໍຖືວ່າ ໂອ້ ຂັ້ນຕອນສຸດທ້າຍທ້າຍສຸດພີ່ນ້ອງ ເກັບພາບໄດ້ບາງຊັອດບາງຊ່ວງໃນເວລາໃນຈຸດນີ້ ໃນງານຄູ່ສົມລົດໃນຈຸດນີ້ພີ່ນ້ອງ. ຢູ່ໃນພື້ນທີ່ສວນຫຼັງບ້ານ ກໍຄືສາລີເອົາຂຶ້ນເຄື່ອງສຽງ ແຕ່ວ່າບໍ່ໄດ້ຖ່າຍທຳໃນຊ່ວງທ້າຍຄລິບເດີ. ກໍຄືໃນງານແຕ່ງນະ ເຈົ້າສາວ ແລະ ເຈົ້າບ່າວພາກັນຂຶ້ນລົດສີຂາວໃນແບບນັ້ນລະພີ່ນ້ອງເນາະ. ເລື່ອງລາວໃນງານແຕ່ງນີ້ຍັງຊິມີຄລິບຕໍ່ເນື່ອງເດີພີ່ນ້ອງເດີ ຊິໄປທີ່ບ້ານລະໂບ ເປັນເຂດເມືອງເຊໂປນເດ້. ແຕ່ວ່າຊິຖ່າຍທຳໄດ້ຫຼືບໍ່ນີ້ ພະຍາຍາມລວບລວມພາບພີ່ນ້ອງເນາະ. ຊ່ວງນີ້ຖືວ່າໃນຊ່ວງເດືອນ 3 ເຂົ້າເດືອນ 4 ນີ້ ໂອ້ ຍັງມີງານຢູ່ພີ່ນ້ອງ. ເອົາ ຊ່ວງທ້າຍຄລິບບັດນີ້ ເຈີກັນໃໝ່ໂອກາດໜ້າ ຄລິບໜ້າ.